ບາຍດີເນາະ, ມື້ນີ້ເຮົາຈະມາຮຽນຕໍ່ເຄື່ອງມືກຸ່ມທີເຈັດເນາະ, ກໍຄືເຄື່ອງມືກຸ່ມ Spot Healing Brush Tool ເນາະ. ມື້ນີ້ເຮົາຈະມາຮຽນກ່ຽວກັບເຄື່ອງມື Spot Healing Brush Tool ຕົວນີ້ເນາະ. ເຄື່ອງມືອັນນີ້ກໍຄືໄວ້ລຶບຮອຍຕຳໜິເນາະ, ລຶບພວກຮອຍຕຳໜິຂອງຮູບພາບເນາະ. ຕົວຢ່າງຮູບທີ່ເຮົາຈະເອົາມາຕົກແຕ່ງກໍຄື ເຮົາຈະມາລຶບສິວເນາະ, ກໍຄືດັ່ງຮູບນີ້ເນາະ. ເຄື່ອງມື Spot Healing Brush Tool ກໍຄືຈະມີດ້ານເທິງນີ້ກໍຈະເປັນ option ເນາະ, ເຮົາກໍລອງໃສ່ກັນ. ມັນຈະມີຕົວທີໜຶ່ງກໍຄື Content Aware ເນາະ, ກໍຄືຈະລຶບແບບນີ້ເນາະ. ມັນຈະມີອີກ Create Text Tool ກໍລອງໃສ່ເນາະ, ແຕ່ລະ option ກໍລອງໃສ່ເນາະ, ມັນອາດຈະຕ່າງກັນໜ້ອຍໜຶ່ງເນາະ. ອັນນີ້ໃສ່ Text Tool ບັດນີ້ເຮົາມາລອງໃສ່ ລອງຫຼາຍໆແບບເນາະ. ມັນຈະມີ ເຮົາຈະໃສ່ຕົວແບບທີໜຶ່ງເນາະ, ອັນນີ້ ລອງໃສ່ແບບນີ້ເນາະ, ລອງຕິກໆຈົນກວ່າຈະໄດ້ຕາມທີ່ເຮົາຕ້ອງການເນາະ. ອັນນີ້ກະ ເຄື່ອງມືອັນນີ້ກໍຄືໃສ່ລຶບຮອຍຕຳໜິຕິຊົມຕ່າງໆເນາະ ແລ້ວກໍຮູບພາບ. ຫຼັງຈາກເຮົາລຶບສິວໃນນີ້ແລ້ວໝົດເນາະ, ເຮົາກໍສາມາດເຊບໄດ້ເນາະ. ອັນນີ້ກໍຄືເທັກນິກການໃຊ້ເຄື່ອງມື Spot Healing Brush Tool ເນາະ. ກໍຈະຂໍຈົບພຽງເທົ່ານີ້ເນາະ. ຕໍ່ໄປເຮົາຈະຕໍ່ Healing Brush Tool ເນາະ. ຝາກຕິດຕາມ.